ທ່ານຜູ້ຊົມ, ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ ໄດ້ສະແດງຄວາມຮູ້ສຶກຕໍ່ວັນຊາດຄົບຮອບ 50 ປີວ່າ ວັນຊາດທີ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່, ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ພ້ອມທັງສະແດງຄວາມຮູ້ສຶກຕໍ່ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ຕິດຕາມໄດ້ຈາກຄໍລັມ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວມີໄຊ. ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊາດລາວເຮົາ ກໍຄືປະຊາຊົນລາວບັນດາເຜົ່າ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ແລະ ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ປຶ້ມປີຕິດີໃຈເນາະ ທີ່ເກີດມາເປັນຍິງລາວ, ກໍໄດ້ໃຫຍ່ມາຊ່ວງ 10 ປີໃນລະບອບເກົ່າເນາະ, ເຫັນວ່າມັນເປັນແນວໃດ, ບ້ານແຕກສະແຫຼກຂາດກໍຍ້ອນໜຶ່ງເນາະ, ວ່າເກີດມາເປັນຄົນລາວກໍຄືວ່ານີ້ແຫຼະເນາະ, ເຮົາກໍຮັກຊາດ, ກໍໄດ້ຮ່ວມຂະບວນການໃນຕອນທີ່ວ່າ ອັນອ້າຍນ້ອງມາເດີນຂະບວນຢູ່ໃນຕະຫຼາດເຢັນຫັ້ນເນາະ ຕໍ່ໜ້າເຮືອນ. ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ ໄດ້ສະແດງທັດສະນະຕໍ່ວັນສຳຄັນດັ່ງກ່າວວ່າ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກ້າວເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສດຖະກິດສັງຄົມກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆມາ, ເພື່ອໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສະພາບການໃນໄລຍະໃໝ່, ໂດຍສະເພາະແມ່ນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນການພັດທະນາເສດຖະກິດ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍ, ຕາມວາລະເສດຖະກິດຂອງຊາດ. ໄປຄຽງຄູ່ກັບການພັດທະນາເສດຖະກິດຂອງຊາດ, ໂທລະພາບ MV ລາວ ຕະຫຼອດໄລຍະທີ່ຜ່ານມາ ແມ່ນໄດ້ເຮັດສຳເລັດໜ້າທີ່ໃນການໂຄສະນາ, ເຜີຍແຜ່ແນວທາງນະໂຍບາຍຂອງພັກ, ຂອງລັດ ລົງສູ່ປະຊາຊົນບັນດາເຜົ່າໃນທົ່ວປະເທດ, ໄດ້ຮັບຂໍ້ມູນຂ່າວສານທາງການທີ່ວ່ອງໄວ, ຖືກຕ້ອງ ຈາກໂທລະພາບແຫ່ງຊາດລາວ. ແຕ່ມາຮອດປັດຈຸບັນນີ້ 50 ປີ ກໍເຫັນປ່ຽນແປງຫຼາຍຢ່າງເນາະ, ກໍຍັງເຫັນຢູ່ວ່າກ້າວໜ້າກ້າວໄກເນາະ, ໄຟຕ້ອງແຈ້ງ, ໄຟສະຫວ່າງ, ນ້ຳໄຫຼມາເນາະ, ແລ້ວກະຫົນທາງດີ, ສາທາລະນະສຸກກໍເລີ່ມມີການພັດທະນາຂຶ້ນຫຼາຍ. ແຕ່ອັນໜຶ່ງເນາະ ກະການ ທ່ານກ່າວຕື່ມວ່າ, ຕະຫຼອດໄລຍະແຫ່ງການນຳພາຂະບວນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະຊາຊົນ, ກໍຄືໄລຍະ 50 ປີ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນລະບອບປະຊາທິປະໄຕປະຊາຊົນ. ຄວາມຄິດເພິ່ນ ເຮົາປະຕິບັດໄດ້ຕາມນັ້ນເນາະ, 105 ປີນີ້ ກະເວລາທີ່ອັນໜຶ່ງທີ່ວ່າຜ່ານໄປ, ແຕ່ວ່າການເຕີບໂຕເພິ່ນເນາະ, ຂໍເອົານະໂຍບາຍເພິ່ນມາສືບຕໍ່, ກົດຂຽນແນວຄິດເພິ່ນ ເພື່ອສະແດງຄວາມເຄົາລົບຮັກ ກະຕັນຍູຮູ້ບຸນຄຸນ ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ເຊິ່ງທ່ານເປັນຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກ, ລັດ, ປວງຊົນລາວທັງຊາດ, ຜູ້ນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດເຮົາ. ຂໍອວຍພອນໃຫ້ການນຳພັກ ແລະ ລັດ ແລະ ປະຊາຊົນທົ່ວໜ້າ ໃຫ້ມີສຸຂະພາບແຂງແຮງກ່ອນໝູ່. ໃນເມື່ອເຮົາມີສຸຂະພາບແຂງແຮງແລ້ວ ສຸຂະພາບຈິດກໍຕ້ອງແຂງແຮງ. ເຈີບັນຫາຢ່າສູ່ໄປທໍ້ແທ້. ບັນຫາຄືສິ່ງທີ່ຫຼໍ່ແຫຼມເຮົາ. ມີດ ທ່ານນາງ ອາດີນາ ໄດ້ຕາງໜ້າໃຫ້ພະນັກງານທົ່ວໂທລະພາບ MV ລາວ ສະແດງຄວາມຮູ້ບຸນຄຸນມາຍັງພັກປະຊາຊົນປະຕິວັດລາວ ທີ່ໄດ້ກໍ່ຕັ້ງ, ສຶກສາອົບຮົມ ແລະ ນຳພາຊີ້ນຳເຮັດໃຫ້ປະເທດຊາດໄດ້ຮັບການພັດທະນາເຕີບໃຫຍ່ເຂັ້ມແຂງ. ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາຊີ້ນຳປະເທດຊາດ ກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ.